ໃນວັນດຽວກັນນະ ເພິ່ນກໍມີພິທີເປີດສວນສາທາລະນະມິດຕະພາບລາວຫວຽດນາມ. ວັນທີ 2 ທັນວາ 2025 ນີ້, ທ່ານ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງພັກລັດຫວຽດນາມ ໄດ້ເຂົ້າຮ່ວມພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ຢູ່ສະໜາມຫຼວງນະຄອນຫຼວງວຽງຈັນ. ຈາກນັ້ນ ທ່ານ ໂຕເລີມ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງພັກລັດຫວຽດນາມ ໄດ້ເດີນທາງເຂົ້າຮ່ວມພິທີເປີດນຳໃຊ້ສວນສາທາລະນະມິດຕະພາບລາວຫວຽດນາມ ຢູ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດ ພ້ອມດ້ວຍພັນລະຍາ ແລະ ການນຳຂັ້ນສູງພັກລັດລາວເຂົ້າຮ່ວມ. ເຊິ່ງວ່າໃນໂອກາດນີ້, ທ່ານ ເພັດ ພົມພິພັກ ຫົວໜ້າຫ້ອງວ່າການສູນກາງພັກ ໄດ້ຕາງໜ້າພັກລັດ ແລະ ປະຊາຊົນລາວບັນດາເຜົ່າ ມີຄຳເຫັນໃນພິທີໃນຄັ້ງນີ້ວ່າ, ສວນສາທາລະນະມິດຕະພາບລາວຫວຽດນາມ ເປັນໂຄງການໜຶ່ງທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດການເມືອງຢ່າງເລິກເຊິ່ງລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ, ບໍ່ພຽງແຕ່ເປັນສັນຍະລັກແຫ່ງການພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດຂອງພວກເຮົາ. ສວນສາທາລະນະມິດຕະພາບລາວຫວຽດນາມ ທີ່ວ່າສວຍສົດງົດງາມແຫ່ງນີ້ ຍັງກາຍເປັນບ່ອນທ່ອງທ່ຽວທາງດ້ານປະຫວັດສາດ, ວັດທະນະທຳທີ່ສຳຄັນ, ເປັນສະຖານທີ່ຈັດງານກິດຈະກຳຕ່າງໆ, ເປັນບ່ອນພັກຜ່ອນ, ອອກກຳລັງກາຍ, ບ່ອນຫຼິ້ນຂອງເດັກນ້ອຍ, ເຍົາວະຊົນ, ຄົນຮຸ່ນໜຸ່ມ ແລະ ເປັນບ່ອນສຶກສາຮ່ຳຮຽນຂອງຄົນຮຸ່ນສືບທອດ. ໄດ້ເຂົ້າມາທັດສະນະສຶກສາຄົ້ນຄວ້າກ່ຽວກັບຄວາມສາມັກຄີອັນພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວຫວຽດນາມ. ທ່ານ ເພັດ ພົມພິທັກ ເພິ່ນໃຫ້ຮູ້ຕື່ມອີກວ່າ, ປະຕິບັດຕາມການຕົກລົງຂອງສອງພັກ, ສອງລັດຖະບານ ແລະ ກົມການເມືອງສອງປະເທດລາວຫວຽດນາມ ກໍຄືການຜັນຂະຫຍາຍເນື້ອໃນຈິດໃຈຂອງຂໍ້ຕົກລົງວ່າດ້ວຍແຜນການຮ່ວມມືປະຈຳປີ 2025 ແລະ ບົດບັນທຶກກອງປະຊຸມຄັ້ງທີ 47 ຂອງຄະນະກຳມະການການຮ່ວມມືສອງຝ່າຍ ລະຫວ່າງລັດຖະບານລາວ ແລະ ລັດຖະບານຫວຽດນາມ ໃນການສ້າງສວນສາທາລະນະມິດຕະພາບລາວຫວຽດນາມຢູ່ລາວ, ພາຍຫຼັງໄດ້ເປີດພິທີເລີ່ມກໍ່ສ້າງໂຄງການສວນສາທາລະນະມິດຕະພາບລາວຫວຽດນາມ ຢ່າງເປັນທາງການໃນວັນທີ 10 ມັງກອນ 2025 ນີ້ແລ້ວ, ຄະນະຄຸ້ມຄອງໂຄງການທັງສອງຝ່າຍໄດ້ປະສານສົມທົບກັນຢ່າງແໜ້ນແຟ້ນ, ເຮັດໃຫ້ໂຄງການດັ່ງກ່າວໄດ້ເຊັນສັນຍາລິເລີ່ມໃນວັນທີ 31 ມີນາ 2025 ທີ່ນະຄອນຫຼວງວຽງຈັນ ລະຫວ່າງຫ້ອງວ່າການສູນກາງພັກ ໃນນາມຄະນະຄຸ້ມຄອງໂຄງການຝ່າຍລາວ ແລະ ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຫວຽດນາມ ໃນນາມຄະນະຄຸ້ມຄອງໂຄງການຝ່າຍຫວຽດນາມ ມີມູນຄ່າທັງໝົດແມ່ນ 340 ຕື້ 471 ລ້ານດົງ. ໃນນັ້ນທຶນສົມທົບຂອງລັດຖະບານລາວມີຈຳນວນ 9 ຕື້ກີບ, ທຶນຊ່ວຍເຫຼືອລ້າຂອງລັດຖະບານຫວຽດນາມ 330 ຕື້ດົງ. ມາຮອດປັດຈຸບັນນີ້, ໂຄງການໄດ້ດຳເນີນໄປຕາມຈິດໃຈຊີ້ນຳຂອງກົມການເມືອງສູນກາງພັກ ແລະ ຄະນະຊີ້ນຳທັງສອງຝ່າຍ, ເຊິ່ງມີຜົນສຳເລັດທີ່ວ່າດີຫຼາຍດ້ານ, ໂດຍສະເພາະບັນດາໜ້າວຽກແມ່ນໄດ້ສຳເລັດແລ້ວ 99 ສ່ວນຮ້ອຍ ເພື່ອຮັດແໜ້ນສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານທີ່ມີມາແຕ່ດົນລະຫວ່າງລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ນັບແຕກດອກອອກຜົນ ແລະ ນັບມື້ລົງສູ່ລວງເລິກເນາະ. ອັນນີ້ກໍຖືວ່າຂອບໃຈຂໍ້ມູນຂ່າວສານຈາກເດດອະລຸນເນາະ ກ່ຽວກັບການເປີດນຳໃຊ້ສວນສາທາລະນະ ເຈົ້າ ແລະ ມິດຕະພາບລາວ-ຫວຽດນາມຂຶ້ນ.